ຄະນະຊາວໜຸ່ມແຂວງຜົ້ງສາລີວາງກະຕ່າດອກໄມ້ທີ່ອະນຸສອນສະຖານປະທານໄກສອນ ພົມວິຫານ ໃນຕອນສວຍຂອງວັນທີ 26 ມິຖຸນາ 2025 ນີ້, ທາງຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ ໄດ້ນຳເອົາກະຕ່າດອກໄມ້ມາວາງຕໍ່ໜ້າຮູບປັ້ນຫຼໍ່ຂອງອະນຸສອນສະຖານປະທານໄກສອນ ພົມວິຫານ ທີ່ສຳນັກງານອົງການປົກຄອງເມືອງບຸນເໜືອ ເນື່ອງໃນໂອກາດດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ. ການວາງກະຕ່າດອກໄມ້ໃນຄັ້ງນີ້ ນຳໂດຍສະຫາຍ ຫຸມພັນ ຈັນທະລາ ເລຂາຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ ພ້ອມດ້ວຍຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ຄະນະບໍລິຫານງານຊາວໜຸ່ມເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການວາງກະຕ່າດອກໄມ້ຄັ້ງນີ້ແມ່ນເພື່ອສ້າງຂະບວນການເຮັດໃຫ້ການດຳເນີນກອງປະຊຸມໃຫຍ່ຄະນະບໍລິຫານງານຊາວໜຸ່ມແຂວງຄັ້ງທີ 10 ມີເນື້ອໃນເລິກເຊິ່ງ, ມີບັນຍາກາດຟົດຟື້ນດີ ແລະ ເພື່ອສະແດງຄວາມເຄົາລົບຮັກຮູ້ບຸນຄຸນຕໍ່ຊື່ສຽງຮຽງນາມ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຕະຫຼອດຊີວິດ ເພື່ອພາລະກິດຕໍ່ສູ້ກູ້ຊາດຍາດເອົາເອກະລາດ, ອິດສະຫຼະພາບມາໃຫ້ປະຊາຊົນລາວບັນດາເຜົ່າ, ທັງເປັນຜູ້ໃຫ້ກຳເນີດເອົາໃຈໃສ່ສຶກສາອົບຮົມ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມຊາວໜຸ່ມລາວໃຫ້ເຕີບໃຫຍ່ເຂັ້ມແຂງຕະຫຼອດມາ. ທ່ານປະທານໄກສອນ ພົມວິຫານ ແມ່ນວີລະບຸລຸດທີ່ມີຄຸນສົມບັດສິນທຳປະຕິບັດອັນສູງສົ່ງ, ເປັນລູກຜູ້ປະເສີດຂອງປະຊາຊົນບັນດາເຜົ່າ. ເພິ່ນເປັນຜູ້ນຳທີ່ປີຊາສາມາດ, ສະຫຼາດສ່ອງໃສ, ມີວິໄສທັດອັນກວ້າງໄກ, ມີຄວາມສາມາດຄ່ອງແຄ້ວໃນການໝູນໃຊ້ທິດສະດີມາກເລນິນ ແລະ ບັນດາບົດຂຽນອັນປະເສີດຍອດຍິ່ງຂອງມວນມະນຸດຢ່າງປະດິດສ້າງ ເຂົ້າໃນການນຳພາຊີ້ນຳພາລະກິດປະຕິບັດ ຍາດໄດ້ໄຊຊະນະສະຫງ່າງາມຕະຫຼອດມາ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກ້າວຂຶ້ນເລື້ອຍໆ.